ໄປເບິ່ງທີ່ບັນຍາກາດໂດຍລວມຂອງຈຸດໜ່ວຍເລືອກຕັ້ງວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໃນຕອນເຊົ້າຂອງວັນທີ 22 ກຸມພາ 2026 ນີ້ ໄດ້ມີຜູ້ທີ່ມີສິດປ່ອນບັດເລືອກຕັ້ງໄປໃຊ້ສິດຢ່າງເຕັມສ່ວນ ດ້ວຍບັນຍາກາດທີ່ຟົດຟື້ນຄັບຄາໜາແໜ້ນ. ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າຢູ່ທີ່ຈຸດໜ່ວຍເລືອກຕັ້ງທີ 18 ວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ເຊິ່ງແມ່ນການເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງຕື່ນຕົວສະໝັກໃຈໄປໃຊ້ສິດເລືອກຕັ້ງເອົາຕົວແທນຂອງຕົນເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂົ້າເປັນເຮັດວຽກຢູ່ທີ່ສະພາແຫ່ງຊາດ ແລະ ສະພານະຄອນຫຼວງວຽງຈັນ, ເຊິ່ງເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການນິຕິບັນຍັດ ປະຕິບັດພາລະບົດບາດຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ສະເພາະໜ່ວຍເລືອກຕັ້ງທີ 18 ຈຸດວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນນີ້ ຂຶ້ນກັບບ້ານໜອງບອນ ມີປະຊາຊົນທັງໝົດ 1,397 ຄົນ, ຍິງ 718 ຄົນ, ມີຈຳນວນຜູ້ມາໃຊ້ສິດທັງໝົດ 1,112 ຄົນ, ຍິງ 631 ຄົນ. ພິເສດໄປກວ່ານັ້ນ, ໜ່ວຍນີ້ໃຫ້ກຽດອອກມາໃຊ້ສິດໃນຖານະທີ່ເປັນພົນລະເມືອງລາວຜູ້ໜຶ່ງ, ທ່ານ ອາດສະພັນທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ທ່ານ ນາງ ບຸນຄຳ ວໍລະຈິດ ຄະນະເລຂາທິການສູນກາງພັກ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການມາໃຊ້ສິດໃນຄັ້ງນີ້ເປັນການສະແດງໃຫ້ເຫັນເຖິງຄວາມສຳຄັນ ແລະ ຄວາມເປັນແບບຢ່າງນຳໜ້າໃນຖານະເປັນພົນລະເມືອງລາວ, ໂດຍມີພັກປະຊາຊົນປະຕິວັດລາວນຳພາ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໄລຍະທີ່ຜ່ານມາ, ບັນດາຜູ້ຮັບສະໝັກເລືອກຕັ້ງໃນແຕ່ລະເຂດຂອງເລືອກຕັ້ງໃນຂອບເຂດທົ່ວປະເທດ, ແຕ່ເຂດເລືອກຕັ້ງທີ 1 ຫາ 18 ໄດ້ມີການໂຄສະນາຫາສຽງ ແລະ ພົບປະກັບຜູ້ມີສິດປ່ອນບັດເລືອກຕັ້ງ, ພ້ອມທັງຍົກໃຫ້ເຫັນຄວາມໝາຍ ແລະ ຄວາມສຳຄັນ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາຂັ້ນແຂວງ. ສຳລັບເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດທັງໝົດ 25 ທ່ານ, ໃນນັ້ນຈະໄດ້ເລືອກເອົາ 19 ທ່ານ. ສ່ວນຜູ້ຮັບສະໝັກເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນແຕ່ລະເຂດ ມີຜູ້ສະໝັກເມືອງລະເຈັດທ່ານ, ຈະໄດ້ເລືອກເອົາຫ້າທ່ານ. ຕໍ່ກັບບັນຍາກາດຢູ່ຈຸດໜ່ວຍເລືອກຕັ້ງຂອງວັດໜອງບອນ, ທີມຂ່າວໂທລະພາບແຫ່ງຊາດລາວໄດ້ສຳພາດທ່ານນາງ ພວງມາໄລ ພົງພາວັນ ເລຂາພັກບ້ານ ບ້ານໜອງບອນ ເຖິງບັນຍາກາດໂດຍລວມໃນການປ່ອນບັດເລືອກຕັ້ງ. ປ່ອນບັດໃນມື້ນີ້ໃນບ້ານໜອງບອນຂອງພວກເຮົາແມ່ນ 1,112 ທ່ານເນາະ. ອັນນີ້ພວກເຮົາກໍຄາດວ່າໃນຕອນເຊົ້າມື້ນີ້ ກໍຄິດວ່າຈະອາດໄດ້ກວ່າເຄິ່ງເນາະ ເພາະວ່າທັງໜ່ວຍອັນນັ້ນ ພວກເຮົາກໍໄດ້ໃຫ້ຄວາມອຳນວຍຄວາມສະດວກ. ພວກເຮົາຈະຈັດເປັນຫົກຈຸເນາະ, ໃນຫົກຈຸນັ້ນ ແຕ່ລະຈຸຫັ້ນລະແມ່ນຈະຮັບຜິດຊອບຫົກໜ່ວຍເນາະ, ແລ້ວພວກເຮົາມີ 30 ໜ່ວຍຢູ່ບ້ານນີ້ນະ. ມີ 30 ໜ່ວຍ. ສະນັ້ນຈຶ່ງວ່າຄິດວ່າພວກເຮົາຈະພ້ອມພາກັນເຮັດໃຫ້ສຳເລັດໃນໄວໆເນາະ. ແລະ ບັນຍາກາດນີ້ກະຄືບັນດາທ່ານເຫັນຫັ້ນລະ ບ່ອນວ່າກະຄ່ອຍທະຍອຍກັນມາ ແລະ ປະຊາຊົນເວົ້າແທ້ກະ ພວກເຮົາກະໄດ້ສຶກສາ ແລ້ວກະໄດ້ໃຫ້ເຂົາເຈົ້າໄດ້ອ່ານກ່ຽວກັບເງື່ອນໄຂມາດຕະຖານຂອງສະມາຊິກສະພາລະດັບຊາດ ແລະ ລະດັບນະຄອນຫຼວງ ທີ່ຈະໄດ້ຮັບການເລືອກຕັ້ງນັ້ນ ເຂົາເຈົ້າກໍເຂົ້າໃຈສ່ວນຫຼາຍເນາະ. ມັນສະແດງອອກບ່ອນໃດ? ບ່ອນວ່າໃນເວລາມາປ່ອນບັດ ປະຊາຊົນກໍເຂົ້າໃຈ ຈະເລືອກເອົາຕົວແທນຂອງຕົນເອງເນາະ ດ້ວຍຕົນເອງຫັ້ນນະ ກໍຊົມໃຊ້ສິດປະຊາທິປະໄຕດ້ວຍຕົນເອງ. ອັນນັ້ນກໍເຫັນວ່າກໍບໍ່ທັນມີບັດຕາຍເນາະ ກໍຂີດຖືກຕ້ອງຕາມມາດຕະຖານທີ່ໄດ້ວາງໄວ້ເນາະ. ທີມຂ່າວໂທລະພາບແຫ່ງຊາດລາວຍັງໄດ້ສອບຖາມ ແລະ ໂອ້ລົມຍັງບັນດາຜູ້ອອກມາໃຊ້ສິດປ່ອນບັດເລືອກຕັ້ງໃນໜ່ວຍນີ້. ເຂົາເຈົ້າໄດ້ໃຫ້ຄຳຕອບ ແລະ ຄຳຄິດຄຳເຫັນ ຢາກໃຫ້ຜູ້ແທນທີ່ໄດ້ຮັບການເລືອກຕັ້ງໃນເທື່ອນີ້ ຊ່ວຍໃນເລື່ອງພື້ນຖານໂຄງລ່າງ, ຊ່ວຍສ້າງຖະໜົນຫົນທາງຕ່າງໆໃຫ້ສະດວກສະບາຍ. ໂດຍລວມແລ້ວ ຢາກໃຫ້ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 ນີ້ ພັດທະນາ ແລະ ເອົາໃຈໃສ່ກ່ຽວກັບການແກ້ໄຂບັນຫາເສດຖະກິດ ແລະ ປາກທ້ອງຂອງປະຊາຊົນ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ຂ້າພະເຈົ້າຫັ້ນຢາກສະເໜີໃຫ້ມີການທີ່ວ່າໃຫ້ສິດປະຊາທິປະໄຕເຕັມປ່ຽມເນາະ ໃນການທີ່ວ່າໃຫ້ປະຊາຊົນຫັ້ນມີແນວຄິດ ມີຢາກແກ້ໄຂບັນຫາຫຍັງກໍສາມາດສະເໜີໃນຂັ້ນເທິງໄດ້ ຢາກໃຫ້ຂັ້ນເທິງຫັ້ນຮັບຮູ້ ເພື່ອວ່າໃຫ້ມາແກ້ໄຂ ໂດຍສະເພາະແມ່ນບັນຫາທາງດ້ານເສດຖະກິດ ຢາກໃຫ້ປະຊາຊົນຫັ້ນຫຼຸດພົ້ນຈາກຄວາມທຸກຍາກເນາະ ໂຕນີ້ຫັ້ນແມ່ນບັນຫາທີ່ສຳຄັນ. ທ່ານຜູ້ຊົມທີ່ເຄົາລົບ, ນັ້ນເປັນບັນຍາກາດໂດຍລວມຂອງການອອກມາໃຊ້ສິດປ່ອນບັດເລືອກຕັ້ງ ຢູ່ຈຸດໜ່ວຍເລືອກຕັ້ງທີ 18 ວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສັງເກດເຫັນໄດ້ວ່າ ຜູ້ມີອອກສິດ ມີປ່ອນບັດເລືອກຕັ້ງອອກມາໃຊ້ສິດເປັນຈຳນວນຫຼວງຫຼາຍ ແລະ ມີບັນຍາກາດຟົດຟື້ນ ພາຍຫຼັງໄດ້ມີການເປີດຮີບບັດຕັ້ງແຕ່ເວລາ 7 ໂມງເຊົ້າເປັນຕົ້ນມາ ແລະ ຄາດວ່າຮອດເວລາ 17 ໂມງຂອງມື້ນີ້ ຈະໄດ້ປິດຮີບບັດຢ່າງເປັນທາງການ. ສ່ວນວ່າຄວາມຄືບໜ້າຂອງການນັບຄະແນນສຽງ ແລະ ບັນຍາກາດຕ່າງໆນັ້ນ, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຈະໄດ້ລາຍງານໃຫ້ບັນດາທ່ານຮັບຮູ້ ແລະ ຮັບຊາບໃນແຕ່ລະພາກຂ່າວ. ຄຳເພັດ ໄຊຍະວົງ ຖ່າຍພາບ, ສຸພະສອນ ສິລາເພັດ ລາຍງານ.